ແບບນີ້ ແບ່ງຄວາມຮັບຜິດຊອບຄັກແນ່. ເຈົ້າ, ສຳລັບກຸ່ມສີ່ຂອງພວກເຮົາ ຈະຄ່ອຍນຳສະເໜີບັນດາທ່ານເຂົ້າສູ່ເນື້ອໃນຕ່າງໆ. ຂໍຂອບໃຈ. ນຳໜ້າວຽກຂອງແຕ່ລະບຸກຄົນ ແຕ່ລະບຸກຄົນໄດ້ດຳເນີນການຮັກສາ. ພູມໃຈຫຼາຍທີ່ໄດ້ເປັນຜູ້ທີ່ມີຫົວຂໍ້ທີ່ວ່າແນວຄິດສ້າງສັນນີ້ເນາະ, ມີຄວາມພາກພູມໃຈຫຼາຍ. ໂດຍ ຂອບໃຈ. ພາບວິດີໂອ ແລ້ວກະໄດ້ນຳສະເໜີ ເຊິ່ງຂ້າພະເຈົ້າຮູ້ສຶກພູມໃຈໃນການເຮັດກິດຈະກຳມື້ນີ້ເນາະ. ເຈົ້າ ຂອບໃຈ. ການກິນເນາະ ທີມເພື່ອອຳນວຍຄວາມສະດວກໃຫ້ແກ່ໃນລູກທີມຫັ້ນເນາະ. ເຈົ້າ ສຳລັບຂ້າພະເຈົ້າກໍມີພຽງເທົ່ານີ້ເນາະ ຂໍຂອບໃຈ. ວຽກມີຄວາມສາມັກຄີກັນ ມີຄວາມເບີກບານມ່ວນຊື່ນເນາະ ແລະ ຜົນຂອງວຽກທີ່ເຮັດອອກມາກໍໜ້າປະທັບໃຈຫຼາຍເນາະ. ຂໍຂອບໃຈ. ຄ່ອຍນຳສະເໜີບັນດາທ່ານເຂົ້າສູ່ເນື້ອໃນຕ່າງໆ. ຂໍຂອບໃຈ. ເຈົ້າ ສະບາຍດີ, ຂ້າພະເຈົ້າຊື່ນາງອາມານີ ບັນດາ ມາຈາກພາກສ່ວນຫົວແຂວງ ເຊິ່ງໜ້າທີ່ຮັບຜິດຊອບໃນພາຍໃນກຸ່ມສີ່ເນາະ ກໍຄືເກັບພາບ ແລ້ວກະອັດວິດີໂອ ແລ້ວກະວິເຄາະຂໍ້ມູນ ແລະ ບັນທຶກຕ່າງໆ. ເຈົ້າ. ເລຄອດຢູ່. ບໍ່ເປັນຫຍັງ ເຮົາກໍຕັດເອົາ ເຮົາກໍຕັດເອົາພວກທີ່ເຮົາຢາກໄດ້. ສະບາຍດີຕອນເຊົ້າເນາະ ນັກສຶກສາ. ສະບາຍດີອາຈານ. ເຮັດຄືເຮັດກິດຈະກຳອີ່ຫຍັງແບບວ່າ ເຮັດຄືອາຈານ ເຈົ້າ ແບບສຳລັບມື້ນີ້ເນາະ ເຮົາຈະມາຮຽນກ່ຽວກັບ ເຂົ້າປະຕູມາກໍທຸກຄົນນັ່ງຢູ່ນີ້ເດ້ ແຍກເອົາເອງ ກະທຸກຄົນຕ້ອງມາຢູ່ຊີ້ເນາະ ແລ້ວກະສະບາຍດີເນາະ ແນະນຳ ແນະນຳເອງ ເປັນການເປີດສາກ ຄືກັນກັບແຜນການສອນເຮົາຫັ້ນແຫຼະ ແນະນຳກຸ່ມເຮົາ ແນະນຳຊື່ອາຈານ ນີ້ ທັງຫົກແລ້ວ ຫຼັງຈາກນັ້ນກໍຈຶ່ງຄ່ອຍ ເຮັດໄດ້ ຄືຈະເຂົ້າຫ້ອງນະ ຈຳລອງໄປເລີຍ.